ມັນມີໂປຣໂມຊັນທຸກຄົນ ມີໂປຣໂມຊັນເຖິງ 500% ທຸກຄົນ. ໂອເຄ ສະບາຍດີທຸກຄົນ ກັບມາອີກແລ້ວເນາະ ຕາມຄຳຮຽກຮ້ອງເນາະທຸກຄົນ ສຳລັບ Capital Bear ເນາະ. ຫຼາຍໆຄົນກໍຖາມເຂົ້າມາວ່າ ເຮີ້ຍ ດຽວນີ້ Capital Bear ມັນມີຫຍັງແດ່ເນາະ ແລ້ວມັນມີໂປຣໂມຊັນຫຍັງແດ່ ແລ້ວກະເຮົາສາມາດເປັນ VIP Member ກັບ Capital Bear ໄດ້ບໍ່ເນາະ. ມື້ນີ້ເຮົາຈະມາບອກລາຍລະອຽດຕ່າງໆເລີຍທຸກຄົນເດີ ວ່າມັນມີຫຍັງອັບເດດນຳແດ່ເນາະ. ອັນແລກໆເລີຍທຸກຄົນ ອັນແລກໆກໍຄືມັນມີໂປຣໂມຊັນທຸກຄົນ ມີໂປຣໂມຊັນເຖິງ 500% ທຸກຄົນ ກໍຄືເຮົາເຕີມເນາະ ເງິນ 20 ຫຼຽນ ເຮົາຮັບໄປເລີຍ 50% ເນາະ ເຮົາເຕີມ 50 ຫຼຽນ ເຮົາຮັບໄປເລີຍ 100% ເຮົາເຕີມ 100 ຫຼຽນ ເຮົາຮັບໄປເລີຍ 500% ກໍຄືເຮົາເຕີມ 100 ຫຼຽນ ເຮົາຈະໄດ້ຮັບ 500 ຫຼຽນເລີຍເນາະ ເຮົາເຕີມ 50 ຫຼຽນ ເຮົາຈະໄດ້ຮັບ 100 ຫຼຽນເລີຍເນາະ 20 ຫຼຽນ ເຮົາຈະໄດ້ 30 ຫຼຽນທັນທີເລີຍເນາະ. ແລ້ວສຳລັບໂບນັດນີ້ແມ່ນເຮົາບໍ່ສາມາດຖອນອອກໄດ້ເລີຍເນາະ ພຽງແຕ່ເຮົາຕ້ອງເທຣດໃຫ້ໄດ້ກຳໄລຕາມເປົ້າທີ່ທາງ Capital ຫຼືວ່າທາງເວັບໄຊກຳນົດ ແລ້ວເຮົາຈຶ່ງສາມາດຖອນເງິນອອກໄດ້ນັ້ນເອງເນາະທຸກຄົນເນາະ. ສຳລັບລະຫັດແມ່ນຈະຢູ່ນີ້ເລີຍເນາະທຸກຄົນເນາະ ຈະຢູ່ນີ້ເລີຍ ກໍຄື CD 500 ຕົວນີ້ເນາະ CD 500 ຕົວນີ້ ເວລາເຮົາເຕີມເງິນເນາະ ເຮົາກໍສາມາດວາງລະຫັດໃສ່ຢູ່ນີ້ເລີຍເນາະທຸກຄົນ. ເຮົາສາມາດເອົາລະຫັດຕົວນີ້ວາງໃສ່ເລີຍເນາະທຸກຄົນເນາະ. ແລ້ວກໍເຮົາກໍສາມາດຝາກເງິນເນາະ ຕາມຕົວນີ້ໄດ້ເລີຍເດີທຸກຄົນເດີ. ດຽວຂ້ອຍຊິລອງເຕີມໃຫ້ເບິ່ງວ່າຊິໄດ້ແທ້ບໍ່ເນາະ. ຍົກຕົວຢ່າງວ່າຂ້ອຍເຕີມ 20 ຫຼຽນເນາະ ເນາະ ເຮົາໃສ່ລະຫັດ CD 500 ເນາະ ເຮົາຈະໄດ້ຮັບໂບນັດທັນທີ 50% ກະໝາຍຄວາມວ່າເຮົາຊິໄດ້ 30 ຫຼຽນນັ້ນເອງເນາະ. ເຮົາສາມາດຮັບໄດ້ເລີຍທັງບັນຊີເກົ່າ ແລະ ບັນຊີໃໝ່ເນາະ ບໍ່ວ່າເຈົ້າຊິເປັນ user ໃໝ່ ຫຼືວ່າ user ເກົ່າ ເຈົ້າກໍສາມາດທີ່ຈະໄດ້ຮັບໂບນັດໄດ້ເລີຍເນາະທຸກຄົນເນາະ. ໂອເຄ ຫຼັງຈາກທີ່ເຮົາເຕີມເງິນເຂົ້າແລ້ວເນາະ ມີໂບນັດຢູ່ນີ້ເນາະທຸກຄົນເນາະ 30 ຫຼຽນ ເຫັນບໍ່? ເງື່ອນໄຂຂອງມັນກໍຄືເຮົາຕ້ອງເທຣດໃຫ້ໄປເຖິງ 1000 ເນາະ ເທຣດໃຫ້ໄປເຖິງ 1000 ເຮົາຈຶ່ງສາມາດທີ່ຈະຖອນອອກໄດ້ ໂດຍໄລຍະເວລາກໍຄື 29 ວັນນັ້ນເອງນະທຸກຄົນນະ. ຕົວນີ້ເນາະ ເຮົາສາມາດຍົກເລີກໂບນັດອີ່ຫຍັງກໍໄດ້ຄືກັນເດີ ຕົວນີ້ເດີ. ແລ້ວໃນການເທຣດເນາະ ເຮົາເຕີມໄປນີ້ ຫຼາຍຄົນກໍອາດຈະສົງໄສວ່າ ເຮົາສາມາດເທຣດໄດ້ທັງ binary option ທັງດິຈິຕອລບໍ່? ເຮົາສາມາດເທຣດໄດ້ເນາະທຸກຄົນເນາະ ເຮົາສາມາດເທຣດໄດ້ທັງສອງຢ່າງເລີຍເນາະ ເທຣດ binary option ກໍໄດ້ ເທຣດດິຈິຕອລກໍໄດ້ຄືກັນເດີ. ແລ້ວມັນຈະມີການແຈກ cross brand tactic ເນາະ ມັນຄ້າຍໆກັບ ຖ້າເປັນເວັບອື່ນກໍໜ້າຈະເປັນແບບຄ້າຍໆກັບບອດເນາະ ໃນການຊ່ວຍເທຣດນັ້ນເອງນະທຸກຄົນນະ ວ່າເຮົາຈະຊື້ຫຼືວ່າຈະຂາຍເນາະ. ເຮົາຕ້ອງເຕີມເງິນຂັ້ນຕ່ຳໄປຢູ່ທີ່ 1000 ບາດ ຫຼືວ່າປະມານ 30 ກວ່າຫຼຽນນັ້ນເອງເນາະ ເພື່ອຮັບສະຄຣິບຜ່ານລິ້ງເນາະ ຜ່ານລິ້ງ. ລະບົບຈະສົ່ງສະຄຣິບ ຫຼືວ່າອີບຸກມາທາງອີເມວຂອງເຮົາພາຍໃນ 24 ຊົ່ວໂມງເນາະ. ເວລາເຮົາເຕີມເຂົ້າໄປແລ້ວ ມັນຈະສົ່ງມາຫາເຮົາພາຍໃນ 24 ຊົ່ວໂມງນັ້ນເອງນະທຸກຄົນນະ. ແລ້ວຫຼັງຈາກນັ້ນເຮົາກໍສາມາດແອັດສະຄຣິບເນາະ ແອັດສະຄຣິບເຂົ້າມາຢູ່ໃນນີ້ໄດ້ເລີຍເນາະທຸກຄົນນະ ເພີ່ມສະຄຣິບອີ່ຫຍັງເຂົ້າມາເນາະທຸກຄົນເນາະ. ເງື່ອນໄຂຕໍ່ມາກໍຄື ຫຼາຍໆຄົນຖາມເລີຍນີ້ເນາະ ເປັນຄຳຖາມຍອດຮິດເລີຍວ່າ ເຮົາສາມາດເປັນ VIP Member ກັບ Capital Bear ໄດ້ບໍ່ເນາະ. ຜ່ານມາກະເປັນໄດ້ເນາະ ແຕ່ວ່າມີຄວາມຫຍຸ້ງຍາກຫຼາຍເນາະ ແຕ່ວ່າດຽວນີ້ກະມີການອັບເດດ ແລະກະມີການປັບປ່ຽນແລ້ວທຸກຄົນ. ໃຜທີ່ເຕີມເງິນເຂົ້າໃນພອດ 50,000 ບາດເນາະ ຢ້ຳ 50,000 ບາດ ຈະສາມາດລົງທະບຽນເພື່ອແຈ້ງສິດຢູ່ໃນເວັບໄຊໄດ້ເນາະ. ຂ້ອຍຊິແປະເວັບໄຊໄວ້ທີ່ຄອມເມັນເດີທຸກຄົນເດີ. ຄັນໃຜທີ່ເຕີມ ຫຼືວ່າຖອນ ຫຼືວ່າມີບັນຫາຫຍັງກໍສາມາດແຊັດຫາທາງຊັບພອດໄດ້ເນາະ ໃຫ້ຊັບພອດສາມາດແກ້ໄຂຊ່ວຍອີ່ຫຍັງໄດ້ເນາະ ມີບັນຫາຫຍັງຕ່າງໆເນາະ. ແລ້ວບັນຫາຕໍ່ມາກໍຄືເປັນບັນຫາທີ່ຢູ່ໃນປະເທດລາວເຮົາພົບຄວາມຫຍຸ້ງຍາກເນາະ ເພາະວ່າຜ່ານມາຂ້ອຍໄດ້ແນະນຳກ່ຽວກັບເທຣດເດີ ຫຼືວ່າຫຼາຍໆຄົນໄປແລ້ວ ກ່ຽວກັບການເທຣດ ແລ້ວຕໍ່ມາກໍຄືວິທີການຖອນເງິນຕ່າງໆນີ້ເນາະ. ຄືເຮົາເຕີມຢູ່ Mastercard ໄປນະທຸກຄົນນະ ເຮົາເຕີມໄປສົມມຸດວ່າ 500 ນີ້ ເຮົາຖອນໄດ້ແຄ່ 500 ຫຼຽນ ເຮົາບໍ່ສາມາດຖອນໄດ້ນອກເໜືອຈາກນັ້ນເນາະ. ແຕ່ວ່າປັດຈຸບັນນີ້ກໍ ເຮົາສາມາດເຕີມຖອນຜ່ານທະນາຄານໄທໄດ້ເນາະ ເຮົາສາມາດເປີດບັນຊີທະນາຄານໄທຢູ່ໃນປະເທດລາວໄດ້ຄືກັນເນາະ. ແລ້ວເຮົາສາມາດໂອນເງິນຜ່ານເຄືອຂ່າຍອື່ນໆໄດ້ຄືກັນນະທຸກຄົນນະ ບໍ່ວ່າຈະເປັນກະເປົາ Perfect Money ບໍ Cash ບໍ ຫຍັງຕ່າງໆເນາະ ທາງ Binance BNB ຫຍັງຕ່າງໆນີ້ກໍສາມາດຖອນເງິນອອກໄດ້ຄືກັນເນາະທຸກຄົນເນາະ. ແລ້ວນອກເໜືອຈາກນັ້ນເນາະ ມັນກໍຍັງມີ Trade to Win ນະ ເປັນເກມປິດສະໜາເນາະ Find to My Worth ໂດຍໃນຊ່ວງຈະມີການໄລຟ໌ສົດທຸກໆວັນຈັນ ວັນພຸດ ແລ້ວກໍວັນສຸກເນາະ ເວລາ 15 ໂມງເຖິງ 16 ໂມງ 30 ນະ ຄື 3 ໂມງເຖິງ 4 ໂມງເຄິ່ງຕອນແລງນະທຸກຄົນນະ. ແລ້ວກໍມີກິດຈະກຳໄລຟ໌ສົດແຈກຂອງລາງວັນຫຍັງຕ່າງໆເນາະ ທຸກໆວັນຈັນ ວັນພຸດ ແລ້ວກໍວັນສຸກ ເວລາ 15 ເຖິງ 16 ໂມງ 30 ນາທີ ກໍຄື 3 ເຖິງ 4 ໂມງເຄິ່ງນັ້ນເອງເນາະ. ເຮົາສາມາດເຂົ້າໄປຕິດຕາມຢູ່ໃນເພຈຂອງ Capital Bear ໄທແລນໂດຍກົງເລີຍເນາະ. ມີກິດຈະກຳຫຍັງຕ່າງໆ ເຮົາສາມາດຕິດຕາມຢູ່ໃນນັ້ນເລີຍເດີທຸກຄົນເນາະ. ນີ້ຄືກິດຈະກຳທ້າຍເດືອນກັນຍານີ້ ແລ້ວກະກິດຈະກຳອື່ນໆເນາະ ສຳລັບ Capital Bear ໃນຊ່ວງໄລຍະເວລານີ້ເນາະ. ໃຜທີ່ຍັງບໍ່ທັນສະໝັກກໍລອງໄປສະໝັກ ແລ້ວກໍລອງທຽບ ລອງຫຍັງເບິ່ງເນາະ, ລອງຄວາມແຕກຕ່າງ ລອງຄວາມຫຼາກຫຼາຍເບິ່ງເນາະ ວ່າຢູ່ Capital Bear ນີ້ນະ ມັນມີຫຍັງນຳແດ່ເນາະທຸກຄົນເນາະ. ເອົາ ຂອບໃຈສຳລັບການຕິດຕາມ. ດຽວມີຫຍັງອັບເດດກໍມາອັບເດດກັນຕື່ມເດີທຸກຄົນເດີ.